ອບໂອນກົມຄຸ້ມຄອງພົນລະເມືອງຈາກກະຊວງພາຍໃນ ມາຂຶ້ນກັບກະຊວງປ້ອງກັນຄວາມສະຫງົບ. ວັນທີ 26 ມິຖຸນາ 2025 ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປະກາດມອບໂອນກົມຄຸ້ມຄອງພົນລະເມືອງຈາກກະຊວງພາຍໃນ ມາຂຶ້ນກັບກະຊວງປ້ອງກັນຄວາມສະຫງົບຢ່າງເປັນທາງການ, ໂດຍການເຂົ້າຮ່ວມເປັນປະທານຂອງພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີທ່ານນາງ ລີວົງ ລາວລີ ຮອງລັດຖະມົນຕີກະຊວງພາຍໃນ, ມີບັນດາຄະນະປະຈຳພັກກະຊວງ, ບັນດາທ່ານຫົວໜ້າກົມໃຫຍ່ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ຄູນເພັດ ໄຊສະຫວາດ ຕາງໜ້າຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງຂັ້ນສູນກາງ ຂຶ້ນຜ່ານຂໍ້ຕົກລົງຂອງກະຊວງພາຍໃນ ວ່າດ້ວຍການມອບກົງຈັກ, ບຸກຄະລາກອນ, ຊັບສິນ ແລະ ງົບປະມານ. ໃນນີ້ ຈຳນວນພະນັກງານລັດຖະກອນທັງໝົດມີ 22 ທ່ານ, ຍິງເກົ້າທ່ານ ແລະ ໄດ້ໂອນຊັບສິນ, ງົບປະມານຕ່າງໆ ຂອງກົມຄຸ້ມຄອງພົນລະເມືອງໃຫ້ກະຊວງປ້ອງກັນຄວາມສະຫງົບຄຸ້ມຄອງ.